ອາໂລ ມາແລ້ວ ມາແລ້ວ ໄອ້ໜຸ່ມເພບອຍ ມື້ນີ້ຊິມາຣີວິວດອກໄມ້ ຫຼັງຈາກເຮົາເອົາເຂົ້າມາຈາກໜ້າບ້ານ ເອົາເຂົ້າມາໃນບ້ານເບິດແລ້ວພີ່ນ້ອງ ພຸ້ນທາງຫຼັງ ຫຼັງທີວີເຮົານີ້ ພີ່ນ້ອງເຫັນບໍ່ ເຕັມອາຍະ ມີແຕ່ດອກໄມ້ເບິດ. ເອົາ ມີດອກຫຍັງເດ ເຮົາເອົາເຂົ້າມາ ພີ່ນ້ອງ ມາຕິດຕາມມາເບິ່ງເລີຍຄັບ. ໂອ້ ນີ້ ລີ້ນມັງກອນ ພີ່ນ້ອງເອີຍ ພຸ້ນ ຕັ້ງຢູ່ທາງອອກນີ້ເລີຍພີ່ນ້ອງ ຂ້າງສະປີກເກີທີວີນີ້ພຸ້ນ ມັນບໍ່ມີບ່ອນພີ່ນ້ອງເອີຍ. ທາງຫຼັງມັນກໍແມ່ນອັນນ່າ ຜັກ ນີ້ ອັນນີ້ແມ່ນຕົ້ນລີ້ນມັງກອນ ຢູ່ໃນນີ້ມີຫຍັງເດພຸ້ນ ແຈນັ້ນແມ່ນລີ້ນຫາງຈໍລະເຂ້ ເອົາ ຊິໄປຖ່າຍແຕນັ້ນໃຫ້ເບິ່ງ. ອັນນີ້ແມ່ນອັນນ່າ ຕົ້ນອີ່ຫຍັງນີ້ ນາງກວັກຕິບໍນີ້ນະ ນີ້ ເອົາ ຊິມາຖ່າຍໂຕນີ້ໃຫ້ເບິ່ງ ບັດນີ້ພຸ້ນ ມັນຢູ່ໜ້າໂທລະທັດ. ໂອ້ ຕາຍພີ່ນ້ອງ ມາທາງຫຼັງ ເຂົ້າມາທາງຫຼັງພີ້ລະບັດນີ້. ນີ້ ຢູ່ນີ້ແມ່ນວ່ານຫາງຈໍລະເຂ້ພີ່ນ້ອງ ນີ້ໂຕໃຫຍ່ ອັນນີ້ໂຕນີ້ລາວກ້າໄປປູກໂຕນ້ອຍອີກພີ່ນ້ອງ ພຸ້ນນະ. ໂອ້ ພຸ້ນ ອັນນີ້ແມ່ນງາຊ້າງພີ່ນ້ອງ ອັນນີ້ ມັນບໍ່ມີບ່ອນເດ້ ມາຍັດເຂົ້ານີ້ເບິດນີ້. ນີ້ພຸ້ນ ລີ້ນມັງກອນກະສອງຖັງພີ່ນ້ອງ ພຸ້ນ ຢູ່ຂ້າງສະປີກເກີ ເປີດເພງໃຫ້ຟັງພ້ອມ ມັນຄືຊິດີໃຈຂະໜາດພີ່ນ້ອງ. ໂອ້ ສະອອນແທ້ ວ່ານຫາງຈໍລະເຂ້ງາມໆ ພີ່ນ້ອງ ພຸ້ນ ພຸ້ນນະ ໂຕນ້ອຍ ໂຕນີ້ລາວກ້າໃໝ່ພີ່ນ້ອງ ພຸ້ນນະ. ບໍ່ມີຕົ້ນອັນນັ້ນແລ້ວ ມື້ປີນີ້ນະ ຕົ້ນຫຍັງເກາະ ຕົ້ນມະຍໍບໍ່ມີລະ ຕາຍແລ້ວເດ້. ເອົາ ກໍປະມານນີ້ລະພີ່ນ້ອງ ຣີວິວໃຫ້ເບິ່ງໜ້ອຍໜຶ່ງ. ເຮົາເອົາເຂົ້າມາໄດ້ສອງສາມມື້ແລ້ວລະ ມັນໜາວເດ້. ມື້ວານ ມື້ກ່ອນນີ້ມັນອາກາດຢູ່ 6 ມື້ວານນີ້ຢູ່ 3 ນີ້ເດ້ ທາງຫຼັງນີ້. ຢ່າລືມເບິ່ງແລ້ວກໍຢ່າລືມກົດໄລ ກົດແຊ ກົດຄອມເມັນໃຫ້ເດີພີ່ນ້ອງເດີ. ນີ້ນະ ເອົາມາຕ້ອນມາຝາກ FC ເອົາດອກໄມ້ເຂົ້າໃນບ້ານແລ້ວພີ່ນ້ອງ ຜັກກໍເອົາເຂົ້າແລ້ວ ຢູ່ຫຼັງ ເຮົາຊິຖ່າຍເບິ່ງອີກຄລິບໜຶ່ງເນາະ. ໂອເຄ ດຽວເຈີກັນ ບາຍບາຍ.